ສະຖານີລົດໄຟນາໝໍ້ ຕັ້ງຢູ່ເມືອງນາໝໍ້ ແຂວງອຸດົມໄຊ ເປັນໜຶ່ງໃນ 10 ສະຖານີຂອງທາງລົດໄຟລາວ-ຈີນ ທີ່ໄດ້ບັນລຸການຫັນເປັນບຸກຄະລາກອນທ້ອງຖິ່ນໄດ້ 100 ສ່ວນຮ້ອຍ ໂດຍແມ່ນຄົນລາວເປັນຜູ້ບໍລິຫານ. ທາງລົດໄຟລາວ-ຈີນ ສະຖານີລົດໄຟນາໝໍ້ ແມ່ນຕັ້ງຢູ່ເມືອງນາໝໍ້ ແຂວງອຸດົມໄຊ ເປັນໜຶ່ງໃນ 10 ສະຖານີຂອງທາງລົດໄຟລາວ-ຈີນ. ແຕ່ລະມື້ຈະມີລົດໄຟຄວາມໄວທຳມະດາຖ້ຽວ K11 ແລະ K12 ແລ່ນມາຈອດ ເພື່ອອຳນວຍຄວາມສະດວກໃຫ້ປະຊາຊົນໃນທ້ອງຖິ່ນເດີນທາງໄປມາຫາສູ່ກັນ. ປັດຈຸບັນ ສະຖານີນາໝໍ້ມີຜູ້ຮັບຜິດຊອບສະຖານີ ແລະ ພະນັກງານເປັນຄົນລາວທັງໝົດ. ເປັນສະຖານີດຽວຂອງທາງລົດໄຟລາວ-ຈີນ ທີ່ສາມາດບັນລຸການຫັນເປັນທ້ອງຖິ່ນໄດ້ 100 ສ່ວນຮ້ອຍ ໂດຍແມ່ນຄົນລາວເປັນຜູ້ບໍລິຫານ. ທ່ານ ບຸນຈັນ ພັນລັກທຳ ຜູ້ຮັບຜິດຊອບສະຖານີນາໝໍ້ໃຫ້ຮູ້ວ່າ ການບໍລິຫານສະຖານີແມ່ນມີສິ່ງທ້າທາຍຫຼາຍຢ່າງ. ເມື່ອກ່ອນແມ່ນມີຝ່າຍຈີນເປັນຜູ້ຊີ້ນຳ, ແຕ່ປັດຈຸບັນຝ່າຍລາວເປັນຄົນຮັບຜິດຊອບ ແລະ ບໍລິຫານພະນັກງານທັງສະຖານີ, ລວມທັງການຂາຍປີ້, ການກວດປີ້ເຂົ້າອອກສະຖານີ, ຮັບຖ້ຽວລົດເຂົ້າອອກສະຖານີ ແລະ ວຽກຄວາມປອດໄພ. ການບໍລິຫານສະຖານີແມ່ນມີສິ່ງທ້າທາຍຫຼາຍ, ເພາະແຕ່ກ່ອນແມ່ນຝ່າຍຈີນເປັນຜູ້ຊີ້ນຳ, ແຕ່ປັດຈຸບັນແມ່ນນ້ອງເອງເປັນຜູ້ຮັບຜິດຊອບ. ຄົນລາວບໍລິຫານກັນເອງກໍມີຄວາມສະດວກສະບາຍຫຼາຍເຊັ່ນດຽວກັນ, ໂດຍສະເພາະແມ່ນທາງດ້ານການສື່ສານ ແລະ ຄວາມເຂົ້າອົກເຂົ້າໃຈເຊິ່ງກັນແລະກັນ, ມີຫຍັງກໍສາມາດໂອ້ລົມປຶກສາຫາລືກັນໄດ້ໂດຍກົງ. ທ່ານ ບຸນຈັນ ພັນລັກທຳ ຍັງໃຫ້ຮູ້ຕື່ມອີກວ່າ ຕົນເອງເປັນຄົນທຳອິດທີ່ເປັນຄົນລາວທີ່ໄດ້ເຂົ້າມາເຮັດວຽກກັບທາງລົດໄຟລາວ-ຈີນ ຕັ້ງແຕ່ເປີດດຳເນີນງານໃນປີ 2021. ໃນເບື້ອງຕົ້ນເປັນພະນັກງານຂົນສົ່ງຜູ້ໂດຍສານປະຈຳຢູ່ສະຖານີຫຼວງພະບາງ. ຕໍ່ມາຜ່ານການຝຶກອົບຮົມ ແລະ ດຸໝັ່ນຮ່ຳຮຽນ, ບຸນຈັນກາຍເປັນໜຶ່ງໃນ 15 ພະນັກງານຄົນລາວຊຸດທຳອິດ ທີ່ສາມາດເສັງຂຶ້ນເປັນພະນັກງານຂັ້ນບໍລິຫານ ແລະ ຖືກສົ່ງມາປະຈຳຢູ່ສະຖານີນາໝໍ້ໃນປີ 2025 ພ້ອມຖືກແຕ່ງຕັ້ງເປັນຜູ້ຮັບຜິດຊອບສະຖານີ. ເຂົ້າມາເຮັດວຽກກັບທາງລົດໄຟຕັ້ງແຕ່ຊ່ວງເປີດດຳເນີນງານໃນປີ 2021. ໃນເບື້ອງຕົ້ນແມ່ນເປັນພະນັກງານເຂົ້າເວນປະຈຳສະຖານີ, ປະຈຳຢູ່ສະຖານີຫຼວງພະບາງ. ຕໍ່ມາຜ່ານການຝຶກອົບຮົມ ແລະ ຮ່ຳຮຽນ ກໍໄດ້ກາຍເປັນໜຶ່ງໃນ 15 ພະນັກງານຄົນລາວຊຸດທຳອິດເນາະ ທີ່ສາມາດສອບເສັງຂຶ້ນມາເປັນພະນັກງານຂັ້ນບໍລິຫານ ແລະ ກໍໄດ້ຖືກສົ່ງມາປະຈຳການຢູ່ສະຖານີນາໝໍ້ໃນຕົ້ນປີ 2025 ພ້ອມທັງຖືກແຕ່ງຕັ້ງເປັນຜູ້ຮັບຜິດຊອບສະຖານີ. ໂດຍ ມາຮອດປັດຈຸບັນ, ທາງລົດໄຟລາວ-ຈີນມີພະນັກງານຄົນລາວກວມ 66.3 ສ່ວນຮ້ອຍຂອງພະນັກງານທັງໝົດ, ກາຍເປັນກຳລັງສຳຄັນໃນການດຳເນີນງານຂອງທາງລົດໄຟ ໃນດ້ານການຂົນສົ່ງຜູ້ໂດຍສານ. ຫຼາຍໆສະຖານີຂະໜາດນ້ອຍຂອງທາງລົດໄຟລາວ-ຈີນ ກຳລັງຄ່ອຍໆຫັນເປັນທ້ອງຖິ່ນ ເຊັ່ນ ສະຖານີນາເຕີຍ, ສະຖານີກາສີ ແລະ ສະຖານີໂພນໂຮງ ເປັນຕົ້ນ. ຂະບວນການຫັນເປັນທ້ອງຖິ່ນແມ່ນຕ້ອງໃຊ້ເວລາຍາວນານ. ບໍລິສັດທາງລົດໄຟລາວ-ຈີນ ໄດ້ມີມາດຕະການສ້າງບຸກຄະລາກອນທາງລົດໄຟຄົນລາວຢ່າງຕໍ່ເນື່ອງ, ໂດຍມີການຈັດຝຶກອົບຮົມໃຫ້ພະນັກງານຢ່າງເປັນລະບົບ, ຮ່ວມມືກັບບັນດາມະຫາວິທະຍາໄລການລົດໄຟໃນສາທາລະນະລັດປະຊາຊົນຈີນ ເພື່ອສົ່ງພະນັກງານໄປສຶກສາຮ່ຳຮຽນ, ຍົກລະດັບຄວາມຮູ້ທາງດ້ານລົດໄຟ. ຄາດວ່າຮອດທ້າຍປີ 2026 ອັດຕາສ່ວນພະນັກງານຄົນລາວຢູ່ສູນຄຸ້ມຄອງນະຄອນຫຼວງວຽງຈັນ ຈະບັນລຸໄດ້ 80 ສ່ວນຮ້ອຍ ແລະ ອັດຕາສ່ວນພະນັກງານລາວຢູ່ສູນສ້ອມແປງບຳລຸງຮັກສາຫຼວງພະບາງ ຈະເພີ່ມຂຶ້ນເປັນ 65 ສ່ວນຮ້ອຍ.